ພີ້ ມານັ່ງຕູ້ພີ້ມາ. ໂອ້ຍ ພີ່ນ້ອງເອີຍ ພໍ່ກໍເມົາ ແມ່ກໍເມົາ. ພໍ່ຂ້ອຍຢູ່ໃນນີ້. ພໍ່ມານອນ ນ້ອງເດ້ຊະ ນ້ອງເດ້ ໄປນຳພໍ່ແຫຼະ. ມາແຕ່ເຊົ້າພຸ້ນບໍ່? ໂດຍ. ແມ່ນະເມົາແຕ່ເຫິງແຫຼະ. ໂດຍ. ແມ່ເມົາບໍ່ອັນນະ? ໂດຍ. ພໍ່ເດ້ ບໍ່ໄດ້ເມົາບໍ່? ບໍ່. ພໍ່ບໍ່ໄດ້ເມົາ. ເຈົ້າຄືບໍ່ໄດ້ໄປໂຮງຮຽນຊະມື້ນີ້? ເປັນຫຍັງເຈົ້າຄືບໍ່ໄດ້ໄປໂຮງຮຽນ? ພໍ່ຂ້ອຍໃຫ້ພັກ. ພໍ່ຂ້ອຍໃຫ້ພັກ. ຕັດພາບມາທີ່ນ້ອງບຸນເພັງບາດນີ້ ພີ່ນ້ອງເອີຍ. ເພິ່ງ ໃສພໍ່ເດ້? ອາເພິ່ງ ໄປຫາພໍ່ ໄປ ໄປ. ໃສໃຫ້ພໍ່ນະ? ນອນຊະບໍ່? ຮະ? ໃສ? ໂດນເພັງ ໄປໃສແຫຼະ? ໄປໃສແຫຼະພໍ່ນະ? ແມ່ເມົາແຮງບໍ່ ບຸນເພັງ? ສະບາຍດີປ້າລຸງດູ. ພໍ່ໃຫ້ພັກ. ໃຜໃສ່ຢູ່ເຮືອນນີ້ ພາກັນມາເບິດບໍ່? ເຈົ້າບໍ່ໄປມ່ວນນຳເຂົາບໍ່? ໄປຕິ ໄປເຕັ້ນນຳເຂົາໄປ. ເປັນຫຍັງ? ບໍ່ຢາກມ່ວນບໍ່? ບໍ່ຢາກເຕັ້ນ? ພໍ່ຂ້ອຍຊື້ໃຫ້ເປັບຊີສອງຂວດ. ອໍ ພໍ່ຂ້ອຍຊື້ໃຫ້ເປັບຊີສອງຂວດ. ຈ້າງບໍ່ໃຫ້ເຕັ້ນບໍ່? ຈ້າງບໍ່ໃຫ້ໄປວົນໃນຫັ້ນບໍ່? ບໍ່ໄດ້ມາຫາເຖິງແຫຼະ. ເຂົາຈ່ອຍໆໄດ໋ພີ່ນ້ອງເອີຍ ຕອນນີ້ຈ່ອຍນ້ອຍ. ເຂົາຊິພັກເຄື່ອງແລ້ວ. ຊິພັກເຄື່ອງ. ໂດຍ. ພັກວ່າ ພັກໄປໃສ? ພັກເຄື່ອງເຮັດຫຍັງ? ພັກ ພັກ. ອໍ ເອື້ອຍດຳບໍ່ໄດ້ມານຳບໍ່? ເອື້ອຍດຳຢູ່ເຮືອນບໍ່? ແມ່ເອື້ອຍດຳໄປແລ້ວກໍເມືອ. ອໍ ເມືອແລ້ວ. ເອື້ອຍດຳ ເອື້ອຍ ພໍ່ຂ້ອຍພາຂ້ອຍໄປຫຼິ້ນໄດ້ເລີຍຢູ່ນີ້. ເອື້ອຍດຳກັບເອື້ອຍຫຍັງຊື່ຜູ້ໜຶ່ງນະ? ເອື້ອຍຂອງເອື້ອຍດຳນະ ເອື້ອຍຫຍັງ? ເອື້ອຍດຳກັບເອື້ອຍຫຍັງ? ເອື້ອຍນຸດບໍ່ໄດ້ມາບໍ່? ເອື້ອຍນຸດໄປກຸງເທບແລ້ວ. ເມືອແລ້ວ ເມືອແລ້ວ. ເວົ້າເປັນເດ້ພີ່ນ້ອງເອີຍ ບາດນີ້. ແລ້ວກໍອັນນັ້ນ ເອື້ອຍມິວຫັ້ນ ເອື້ອຍມິວ. ພໍ່ຂ້ອຍພາຂ້ອຍໄປຫຼິ້ນ ເອື້ອຍມິວໄປເອົາຂ້ອຍຢູ່ພຸ້ນຢູ່ນັ້ນ ແລ້ວຂ້ອຍກໍມາ. ເອີ ແລ້ວເອື້ອຍວ່າເມືອ ແລ້ວຂ້ອຍກໍເມືອ ເອື້ອຍຂ້ອຍໄປ ເອື້ອຍມິວຂ້ອຍໄປສົ່ງ. ເອື້ອຍມິວໄປເອົາເຈົ້າ. ອໍ ໃຫ້ບໍ່ມີ ເອື້ອຍມິວບໍ່ມີ ບໍ່ມີ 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 ບໍ່ມີຄົນມາຫຼິ້ນນຳກັນ. ບໍ່ມີຄົນຫຼິ້ນນຳກັນ. ເອີ ກໍເລີຍໄປເອົາເຈົ້າ. ເຈົ້າຄືໃສ່ເກີບບໍ່ຖືກ? ໃສ່ມັນຖືກຂ້າງແດ່ຕິ. ຕ້ອງເຂົ້າກ້ອງນຳນ້ອງອັນບຸນເພັງກ່ອນພີ່ນ້ອງເອີຍ ເພາະວ່າຈັກໜ່ອຍມັນຊິປິດຄອມເມັນ. ພໍ່ນະນອນຢູ່ນີ້ ໝ່ອງໃດນີ້ ຈັກໄປທາງໃດແຫຼະ. ກິນເຂົ້າອີ່ມແລ້ວບໍ່ບຸນເພັງ? ໂດຍ. ນ້ຳຫວານກໍກິນອີ່ມແລ້ວບໍ່? ໂດຍ. ພໍ່ຂ້ອຍໄປຫາກິນ ຈັກໜ່ອຍພໍ່ຂ້ອຍໄປຫາກິນ. ຍັງຊິໄປຫາກິນຢູ່? ໂດຍ. ພໍ່ຊິໄປໄດ້ບໍ່? ເບິ່ງພໍ່ຄືວ່າ ຄືແນວນີ້ ແນວນີ້ຢູ່ພໍ່ ຈັ່ງຊີ້ຢູ່ ຊິໄປໄດ້ບໍ່? ໄປໄດ້ ໄປໄດ້ເສີຍ. ໂອ້ຍ ມຶງຮູ້ພໍ່ຊິໄປຫາກິນ ນາງວ່າ ຊິໄປຫາກິນໃສ່ປາກພໍ່ນະ ວ່າຈັກ. ອັນນີ້ເຮົາບໍ່ໄດ້ມີອະຄະຕິກັບເຂົາເດີພີ່ນ້ອງເດີ ແລ້ວກໍບໍ່ໄດ້ແບບມາຖ່າຍແບບວ່າວິພາກວິຈານກັນເດີ ມັນເປັນເລື່ອງປົກກະຕິເດີນີ້ເດີ. ເວລາຫຼິ້ນກໍຫຼິ້ນ ເວລາມ່ວນກໍມ່ວນຫັ້ນນະ ຄົນເຮົາເນາະ ເວລາກິນມັນກໍກິນເປັນທຳມະດາ. ອັນນີ້ກໍບາງທີເຂົາກໍຢາກປົດປ່ອຍກັບຊີວິດຂອງເຂົາຫັ້ນແຫຼະເນາະ ມັນແບບວ່າ ມັນທຸກ ມັນເສົ້າ ມັນ ຜິສັງ ມັນງ່ວມ ມັນເຫງົາ ມັນຢາກລະບາຍນະ ຄົນເຮົາມັນກໍຢາກມີມ່ວນ ມີແບບວ່າເຮຮານຳກັນ ນຳໝູ່ນຳຄູ່ແບບນີ້ນະ. ຄືນາງລອຍນີ້ກໍ ມື້ນີ້ກໍມາຜູກແຂນນ້ອງມິວນີ້ແຫຼະ ກໍເປັນພີ່ນ້ອງອ້າຍເກິ່ງຫັ້ນແຫຼະ ເຂົາກໍກິນກັບໝູ່ກັບຄູ່ເປັນທຳມະດາແຫຼະເນາະ ເຂົາກໍມີລິນເຫຼົ້າລິນເບຍໃຫ້ກັນກິນທຳມະດາ ມັນກໍຕ້ອງ ຄັນຂຶ້ນຊື່ວ່າແອລກໍຮໍແຫຼະພີ່ນ້ອງເອີຍ ວ່າເຫຼົ້າວ່າເບຍ ກິນແລ້ວມັນກໍເມົາເນາະ ກິນບໍ່ເມົາມັນກໍບໍ່ແມ່ນເຫຼົ້າແມ່ນເບຍເທົ່ານັ້ນແຫຼະ ໃຫ້ຄິດແຄ່ນັ້ນແຫຼະເນາະ ກິນບໍ່ເມົາກໍຄືນ້ຳເປົ່າເທົ່ານັ້ນແຫຼະ ທີ່ກິນບໍ່ເມົາ ແມ່ນບໍ່ນ້ອງບຸນເພັງ? ໂດຍ. ບຸນເພັງຍັງວ່າໂດຍ ກິນບໍ່ເມົາກໍຄືກິນນ້ຳເປົ່າພີ່ນ້ອງເອີຍ ຕາມນັ້ນແຫຼະນະ. ອັນນີ້ກໍບໍ່ໄດ້ວ່າຜູ້ໃດດອກເນາະ. ແມ່ຂ້ອຍເມົານະ. ອໍ ຕອນນີ້ແມ່ຂ້ອຍເມົາ. ເມົາກັບພໍ່. ອໍ ຫາກິນເອງ. ໂດຍ ໂດຍ ເມົາກັບພໍ່ຫາກິນເອງ. ໃຜກິນກໍເມົາຄືກັນນັ້ນແຫຼະ ກໍວ່າເຫຼົ້າວ່າເບຍນະເນາະ. ມັນເປັນເລື່ອງທຳມະດາທຳມະຊາດ. ເຂົາກໍບໍ່ໄດ້ກິນຕະຫຼອດດອກ ຈັກໜ້ອຍ. ແມ່ເປັນຫຍັງ? ແມ່ກິນອັນນັ້ນກໍໄດ້ແລ້ວ. ໂອ້ ອັນນີ້ ໄກ່ກໍໄດ້ໝົດແລ້ວ. ໂດຍ ກິນໄກ່ກໍໄດ້ເບິດແລ້ວ ກິນເປັດກິນໄກ່ກໍໄດ້ເບິດແລ້ວ ຕອນນີ້ບໍ່ໄດ້ຄະລຳຫຍັງແລ້ວ. ບຸນເພັງວ່າບໍ່ໄດ້ຄະລຳຫຍັງແລ້ວວ່າຊັ້ນ ກິນໄດ້ເບິດແລ້ວຕອນນີ້. ກະ ໂອ້ຍ ຜູ້ພໍ່ເຈົ້າເມືອພຸ້ນແຫຼະໄດ໋ບຸນເພັງ. ພຸ້ນພໍ່ເຈົ້າຍ່າງເມືອເຮືອນຍ່າເຈົ້າແຫຼະ ເຮືອນນັ້ນ ປ້າເຮືອນລຸງແຫຼະ ຜູ້ ແກ້ເສື້ອອຸ້ມ ສົງໄສຊິເອົານ້ອງໄປສົ່ງໃຫ້ປ້າ. ປ້າເຈົ້າບໍ່ໄດ້ມາບໍ່? ປ້າກອງເຈົ້າບໍ່ໄດ້ມາບໍ່? ອໍ ຢູ່ເຮືອນບໍ່? ມີແຕ່ກະໝ່ຳ. ອໍ ສົງໄສອ້າຍເກິ່ງກະຊິ ໜ້າຊິວຽນເອົາລູກນີ້ໄປໃຫ້ເອື້ອຍເບິ່ງໃຫ້ຫັ້ນແຫຼະ ມື້ນີ້ກະດີ. ຜົວກັບເມຍກະໜ້າຊິມາມ່ວນນຳກັນນັ້ນແຫຼະພີ່ນ້ອງເອີຍ. ກະບໍ່ຕິເຂົາເນາະ ມ່ວນແລ້ວກະມ່ວນໄປ. ອັນນີ້ບອກເຂົາວ່າມີຜູ້ເອົາລູກໃຫ້ເຂົາຫັ້ນນະ ເບິ່ງລູກໃຫ້ເຂົາ. ກາງຄືນນີ້ກະໄປຢືນເບິ່ງແມ່ຢູ່ ແມ່ກະເຕັ້ນພະເວີພະເວີດຢູ່ ແມ່ກະດີ. ເຈົ້າບໍ່ຢ້ານແມ່ຈະເມົາແຮງບໍ່? ຢ້ານ. ເມົາແຮງລະໃຜຊິເອົາເມືອຊະບາດນີ້? ຂ້ອຍ. ຂ້ອຍຊິເອົາເມືອໄດ້ຕິ? ເຈົ້າຊິແບກແມ່ເຈົ້າເມືອໄດ້ຊະບໍ່? ຂ້ອຍອຸ້ມນ້ອງ. ເອີ ອຸ້ມນ້ອງ. ໃຜຊິເອົາແມ່ຊະບາດນີ້? ແມ່ເມົາແລ້ວກະນອນອີ່ລ້າອີ່ເຫຼືອ ແລ້ວລຸກຍ່າງບໍ່ໄດ້ນະ. ລຸກຍ່າງ ຂ້ອຍຖິ້ມເລີຍ. ຂ້ອຍຖິ້ມເລີຍ. ຄັນຍ່າງບໍ່ໄດ້ຂ້ອຍຖິ້ມເລີຍບໍ່? ເອີ ຈັກຊິມີລິຂະສິດຫຼືບໍ່ມີແຫຼະ ຄລິບນີ້ກໍດີ. ພີ່ນ້ອງເອີຍ ຜົວນະມາຈົ່ມກັບບ່າວລາວ ເຂົ້າກິນກະເບິດແລ້ວວ່າຊັ້ນ. ຄັນບໍ່ມີພໍ່ຈະລູນນີ້ຕາຍໂລດ ບ່າວລາວເພິ່ນວ່າ. ເຂົ້າກິນກໍຂໍພໍ່ຈະລູນວ່າຊັ້ນຕອນນີ້. ຄືວ່າມື້ອື່ນເຮົາເຂົ້າເຂົ້າມາບໍ່ ຫຼືຈັ່ງໃດ? ບໍ່ເນາະ ແມ່ເກສອນເພິ່ນຊ່ອຍເຂົ້າບໍ່ ຫຼືຈັ່ງໃດ? ເຮົາກໍລືມແລ້ວພີ່ນ້ອງເອີຍ ມື້ນັ້ນກໍດີ. ໄດ້ກິນແລ້ວບໍ່ນ້ຳເປັບຊີນະ? ເອີ ກິນເບິດແລ້ວ. ກິນເບິດແລ້ວ. ຂະໜົມເດ້ ໄດ້ກິນແລ້ວບໍ່ມື້ນີ້? ກິນແລ້ວ. ຂະໜົມກໍກິນແລ້ວ. ລູກນາງລອຍ ລູກອ້າຍເກິ່ງເດີພີ່ນ້ອງເອີຍນີ້ເນາະ. ອັນນີ້ກໍຈັ່ງໃດ FC ຫຼາຍຄູ່ຫຼາຍຄົນເຂົ້າມາເບິ່ງມາຊົມ ບັດຊິບໍ່ຮູ້ວ່າຜູ້ໃດ ບ່າວລາວໄປສຳພາດນ້ອງນ້ອຍໆນີ້ ລູກໃຜຫຼານໃຜ ບັດຊິວ່າ. ຖ້າຜູ້ທີ່ເຂົ້າມາຕິດຕາມໃໝ່ກໍຊິບໍ່ຮູ້ເນາະ. ຜູ້ທີ່ຕິດຕາມຕັ້ງແຕ່ຊີຊັນນາງລອຍພຸ້ນ ແຕ່ທີແລກພຸ້ນກໍຊິຮູ້ເນາະ ນ້ອງບຸນເພັງນີ້. ເປັນລູກຂອງອ້າຍເກິ່ງນາງລອຍເພິ່ນນັ້ນແຫຼະ. ກະຕາມນັ້ນເດີພີ່ນ້ອງເດີ. ຄລິບນີ້ກໍດີເນາະ ກໍຊິໄດ້ຈົບຄລິບໄວ້ສ່ຳນີ້ ເພາະເຮົາກໍຊິໄປວຽກຂ້າງໜ້າເນາະ ເຮົາກໍຊິປ່ອຍເຂົາມ່ວນກັນຕາມພາສາຂອງເຂົາຫັ້ນແຫຼະ. ບາດນີ້ລຸງຊິໄປປະເດີ ບຸນເພັງເດີ. ເຈົ້າກໍໄປເບິ່ງແມ່ເຈົ້າເດີ. ໃສ ເມືອແລ້ວຊະບໍ? ໄປເບິ່ງແມ່ໄປ. ແມ່ຂ້ອຍເມືອແລ້ວ. ແມ່ນແມ່ເຈົ້າຫາເຈົ້າບໍ່? ໄປເບິ່ງແມ່ດູຫາ ແມ່ນແມ່ເລາະຫາແລ້ວບໍ່ຫາ? ລອຍ ໄປກ່ອນເດີ ມາລາວໄປກ່ອນເດີ. ເຕັ້ນ ເຕັ້ນ ເຮ້ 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 ຂຶ້ນນະແມ່. ໂອເຄ ໂອເຄ ພີ່ນ້ອງເອີຍເນາະ ເຮົາກໍຊິໄດ້ໄປກ່ອນບາດນີ້ ເກັບພາບໄວ້ສ່ຳນີ້ເດີພີ່ນ້ອງເອີຍ. ພຸ້ນແຫຼະ ເຮືອນເມື່ອກ່ອນທີ່ມາຖ່າຍເຂົາກໍຢູ່ຫັ້ນເນາະ. ນີ້ເປັນເຮືອນແມ່ມິວເນາະ ຄົນທີ່ຜູກແຂນນີ້ແຫຼະ. ອັນນີ້ບ່ອນເຮົາກິນກັນເນາະ.